ຈັນ ເປັນຫຍັງເຈົ້າຄືຢາກມາຢູ່ນຳຂ້ອຍ? ອ້າວ ຢາກຢູ່ນຳເຈົ້າເດ້. ຢູ່ນຳພໍ່ບອຍກໍດີແລ້ວເດ້ ມີຄວາມສຸກ ມີໝູ່ຫຼາຍ ມີເງິນໃຊ້ ຂອງກິນກໍມີແຕ່ແນວແຊບໆ ເປັນຫຍັງເຈົ້າຄືບໍ່ຢູ່? ບໍ່ ບໍ່ຢາກຢູ່ ຢາກມາຫາເຈົ້າຫັ້ນແຫຼະ. ບໍ່ ກັບໄປຊະຈັນ ຂ້ອຍຮູ້ສຶກວ່າເຈົ້າມາຢູ່ນຳຂ້ອຍ ຂ້ອຍກໍບໍ່ຮູ້ຊິເອົາຫຍັງໃຫ້ກິນແຕ່ລະມື້ແຕ່ລະວັນ. ເອົາ ຢູ່ຄົນດຽວມັນເຫງົາ. ເຈົ້າມາເພື່ອຫຍັງດຽວນີ້ຫັ້ນ? ມາຫາເຈົ້ານີ້ແຫຼະ. ມາຫາຂ້ອຍກໍບໍ່ໄດ້ຫຍັງມາຝາກມາຕ້ອນຂ້ອຍ. ເອົາ ມີແຕ່ຫົວໃຈມາຝາກ. ຫົວໃຈມັນກິນບໍ່ໄດ້ດອກສະໄໝນີ້ຫັ້ນຈັນ. ຂ້ອຍວ່າເຈົ້າກັບເມືອຊະ ມື້ນີ້ກໍເປັນມື້ທີສອງແລ້ວທີ່ເຈົ້າມາຫັ້ນ. ທຸກຄົນເດວ່າຈັ່ງໃດ? ຊິໃຫ້ຈັນລາລາຢູ່ຕໍ່ ຫຼືວ່າຊິໃຫ້ຈັນລາລາເມືອເນາະ? ນ້ອງອອງນະບໍ່ທັນໄດ້ເຮັດວຽກເຮັດງານກັນແລ້ວເນາະ ເພາະວ່າວຽກເຮົາກໍຍັງຫຼາຍຢູ່ຫັ້ນນະ. ແຕ່ວ່າຈັນລາລາມານຳເອົາວ່າໃຫ້ກັບບ້ານ. ຢູ່ນຳພໍ່ບອຍກໍມ່ວນໃດ໋ຈັນ ຄືວ່າພໍ່ບອຍໃຈດີ. ເດີ ເມືອເດີ ຂ້ອຍບໍ່ໄດ້ໃຫ້ຢູ່ໃດ໋. ເອີ ເຈົ້າແຫຼະ. ບໍ່ ບໍ່ໃຫ້ຢູ່ ຂ້ອຍບໍ່ໄດ້ຮັກເຈົ້າ ຊິຢູ່ໄດ້ຈັ່ງໃດ? ໂອ້ຍ ຂ້ອຍບໍ່ຢູ່ ເມືອ ບໍ່ເມືອລະຂາຍເຄື່ອງຊ່ອຍຂ້ອຍນີ້ ຄັນມີຄົນຊື້ຊ່ອຍເຈົ້າ ຂ້ອຍຊິໃຫ້ເຈົ້າຢູ່ອີກຕໍ່ໄປ. ຄົນຊື້ສະບູໃສ່ຈັນລາລາແດ່ເດີ ໜຶ່ງແຖມໜຶ່ງ ສອງແຖມສອງ ຫ້າແຖມຫ້າເນາະ ລຸ້ນເງິນ ລຸ້ນຄຳ ລຸ້ນໂຟນ ລົດຈັກເນາະທຸກຄົນເນາະ ຮອດລົດລີໂວ ຢ່າລືມຊື້ສະບູໃສ່ຈັນລາລາແດ່ເດີ ກັບເສື້ອປາຈັນສຸດຫຼໍ່. ມາຫຍັງເດ້ ກຽດຊັງ ບໍ່ຕ້ອງຢູ່.